ໂອ້ ສານແຕ່ໃດມາບໍ່? ເຄີຍສານແຕ່ໃດມາເດ້ນີ້ເນາະ. ດົນແລ້ວ. ໂອ້ ຍິງລູກ ສະບາຍດີລູກ. ໂອ້ຍເນາະ ທ້າວຫຍັງກ່ອນນີ້ຮະ? ອຸ້ມບຸນ. ທ້າວອຸ້ມບຸນເນາະ. ໂດຍ. ໂອ້ໂຫ ຍ ສະບາຍດີ. ໃຫຍ່ແລ້ວ ໃຫຍ່ແລ້ວ ໃຫຍ່ແລ້ວ. ສະບາຍດີ. ໃຊ້ຊະ ທາງຕາພໍ່ເດ້? ໄປນາແຫຼະ. ໄປນາ. ໂດຍ. ໂອ້. ໂດຍ. ອາການລາວເປັນຈັ່ງໃດຊະ? ຍັງເຈັບຢູ່. ຍັງເຈັບຢູ່. ເຈັບກະເພາະແດ່ ກະແບບບໍ່ມີເງິນໄປຕໍ່ຢາແລ້ວ. ເຈັບກະເພາະ ບໍ່ມີເງິນໄປຕໍ່ຢາ. ເຈັບແຕ່ເຫິງແລ້ວ ຢາລະເບິດແຕ່ເຫິງແລ້ວຢາ. ໝົດແຕ່ເຫິງ ແຕ່ທີມງານບໍ່ເຂົ້າມາ. ຕັ້ງແຕ່ທີມງານແຕ່ກີ້ພຸ້ນເນາະ. ໂດຍ. ພີ່ນ້ອງ FC ທຸກໆທ່ານເດີ ພີ່ນ້ອງເດີ. ຕອນນີ້ເນາະ ທາງບ່າວຈິດເອງຢູ່ທີ່ເຮືອນຂອງທາງນ້ອງເອັດເດີ ພີ່ນ້ອງ. ເອົາ ກ່ອນອື່ນ ທາງບ່າວຈິດເອງຂໍກາບທັກທາຍສະບາຍດີ FC ພໍ່ແມ່ພີ່ນ້ອງທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍ. ມື້ນີ້ເນາະ ກະມານຳກັນກັບທາງບ່າວແສນເພິ່ນ ພໍດີວ່າ ທາງຜູ້ຫຼັກຜູ້ໃຫຍ່ເນາະ ທາງບ່າວແສນເພິ່ນນັ້ນແຫຼະ ໃຫ້ກັບທາງບ່າວແສນເປັນສະພານບຸນເນາະ ມາມອບໃຫ້ກັບທາງຄອບຄົວເນາະ ນ້ອງເອັດເນາະ ຫຼືວ່າໃຫ້ມາຢ້ຽມມາຢາມເບິ່ງທາງພໍ່ເນາະ ເປັນຈັ່ງໃດວ່າຊັ້ນ ພໍ່ຂອງທາງນ້ອງເອັດຫັ້ນນະ ພີ່ນ້ອງເອີຍ. ດຽວບ່າວຈິດເອງກະຊິເຂົ້າໄປຖາມໄຖ່ເພີ່ມເຕີມ ເພາະວ່າບໍ່ໄດ້ເຂົ້າມານີ້ກະຖືວ່າດົນເນາະ ດົນພໍສົມຄວນ. ນັ້ນແຫຼະພີ່ນ້ອງເອີຍ ມີແຕ່ວ່າຈັ່ງໃດຈັ່ງໃດເດີພີ່ນ້ອງເດີເນາະ ລໍເບິ່ງລໍຊົມໄປນຳກັນ ຂຶ້ນມາເຊໂປນຄັ້ງນີ້ເນາະ ກະຊິໄປຊອກວຽກຊອກງານເນາະ ກະຊິພໍ້ແບບໃດ ເຈີແບບໃດ ກະຝາກພໍ່ແມ່ພີ່ນ້ອງ FC ຕິດຕາມເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ມື້ແລກເຮົາເລີ່ມຕົ້ນຈາກທາງຄອບຄົວນ້ອງເອັດເນາະ ເປັນເຄສຂອງທາງອ້າຍເພິ່ນນັ້ນແຫຼະ ກະຖືວ່າມື້ນີ້ມີຜູ້ຫຼັກຜູ້ໃຫຍ່ເພິ່ນໃຫ້ມາຢ້ຽມຢາມ ຊື້ຂອງຝາກຂອງຕ້ອນມາໃຫ້ກັບເພິ່ນຫັ້ນນະພີ່ນ້ອງເອີຍ. ກະຊິເຂົ້າໄປຖາມໄຖ່ເບິ່ງ ແຕ່ວ່າໃນເລື່ອງເຮືອນເລື່ອງຊານເພິ່ນນີ້ເນາະ ອໍ ໂຕ ຍັງອ່ອງຕ່ອງຢູ່ ອັນນີ້ພີ່ນ້ອງເອີຍ ຍັງອ່ອງຕ່ອງອ່ອງຕ່ອງຢູ່ ເອີຍເນາະ. ໄດ້ເຮືອນງາມແລ້ວຄັກປານຫຍັງບາດນີ້ເນາະ. ສະບາຍດີເດີ ສະບາຍດີ ສະບາຍດີ. ເຮັດຫຍັງຫັ້ນນະ? ສານສະວິງ. ສະວິງເຫາະ? ໂອ້ໂຫ ເນາະ ສານເປັນອີ່ຫຼີເນາະ. ລອງສານເບິ່ງຫານ້ອງ ສານເບິ່ງດູຫາ ລອງສານເບິ່ງດູ. ບໍ່ທຳມະດາເດ້ ສານເປັນອັນນີ້ພີ່ນ້ອງເອີຍເນາະ. ໂອ້ ສານແຕ່ໃດມາບໍ່? ເຄີຍສານແຕ່ໃດມາເດ້ນີ້ເນາະ. ດົນແລ້ວ. ໂອ້ ຍິງລູກ ສະບາຍດີລູກ. ໂອ້ຍເນາະ ທ້າວຫຍັງກ່ອນນີ້ຮະ? ອຸ້ມບຸນ. ທ້າວອຸ້ມບຸນເນາະ. ໂດຍ. ໂອ້ໂຫຍ ສະບາຍດີ. ໃຫຍ່ແລ້ວ ໃຫຍ່ແລ້ວ ໃຫຍ່ແລ້ວ. ສະບາຍດີ. ໃຊ້ຊະ ທາງຕາພໍ່ເດ້? ໄປນາແຫຼະ. ໄປນາ. ໂດຍ. ໂອ້ ມາກັບທາງບ່າວສາລີ ເອົາ ສາລີ ສະບາຍດີ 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 ສະບາຍດີ. ນ້ອງເກັດບໍ່? ສະບາຍດີເດີນ້ອງເດີ. ສະບາຍດີແມ່. ສະບາຍດີກ່ອນເດີ. ສະບາຍດີ ທາງບ່າວສາລີ. ແຈ້ງຢູ່ບໍ່ບ່າວສາລີ? ແຈ້ງຢູ່ວ່າຊິເດີ. ແຈ້ງຢູ່ເນາະ. ແມ່ນໆ. ອັນນີ້ກໍເປັນເຄື່ອງຂອງບ່າວແສນເພິ່ນຊື້ມາຕ້ອນເນາະ. ໂດຍ. ກັບຜູ້ຫຼັກຜູ້ໃຫຍ່ ຈຸດປະສົງຂອງທາງຜູ້ໃຫຍ່ເພິ່ນ ຢາກຖາມໄຖ່ເບິ່ງອາການວ່າຊັ້ນ. ໂດຍ. ອາການລາວເປັນຈັ່ງໃດຊັ້ນ? ຍັງເຈັບຢູ່. ຍັງເຈັບຢູ່. ເຈັບກະເພາະແດ່ ກະແບບບໍ່ມີເງິນໄປຕໍ່ຢາແລ້ວ. ເ ຈັບກະເພາະ ເຂົາຢາ ເຈັບແຕ່ຫຶງແລ້ວ ຢາລະເບິດແຕ່ຫຶງແລ້ວຢາ. ໝົດແຕ່ຫຶງ ແຕ່ທີມງານບໍ່ເຂົ້າມາ. ຕັ້ງແຕ່ທີມງານແຕ່ກີ້ພຸ້ນເນາະ. ໂດຍ. ລາວໄປນາ. ໂດຍ. ອໍ ໄປເຈັບຢູ່ຫາກໄປເນາະ. ໂດຍ. ເຮັດຢູ່ຕະຫຼອດນະເນາະ. ເຈັບຢູ່ຫາກໄປ ໄດ້ຊັ້ນ ແລ້ວມີຫຍັງແດ່ຢູ່ນາ? ລາວໄປຮືໄມ້ມາຈັບ. ໜາມໝາກຈັບ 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 ຮືໜາມໝາກຈັບ ຮືໜາມໝາກຈັບອອກ. ໂດຍ. ເຮັດເຂົ້າໄຮ່ບໍ່? ໂດຍ. ໄດ້ຈັກສອບກໍປີນີ້ ເຂົ້າໄຮ່ເຮົາ? ໄດ້ 10 ສອບ. ກຸ້ມບໍ່ແຕ່ລະປີ? ບໍ່. ບໍ່ກຸ້ມບໍ່? ໂດຍ. ໂອ້ຍ ພີ່ນ້ອງເອີຍເນາະ ມື້ນີ້ກະມາເຊໂປນ ກັບເປັນຄອບຄົວແລກເລີຍທີ່ເຂົ້າມາຢ້ຽມເນາະ. ໂດຍ. ຕັ້ງຈິດຕັ້ງໃຈໄວ້ຕັ້ງແຕ່ມື້ວານ ຕັ້ງແຕ່ມື້ຄືນນີ້ ຈັກວ່າແຊນເພິ່ນວ່າ ຕື່ນເຊົ້າມາເພິ່ນວ່າ ໄປຫານ້ອງອັນນັ້ນ ນ້ອງເອັດ ຫານ້ອງເອັດກ່ອນວ່າຊັ້ນ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ. ກິນເຂົ້າແລ້ວບໍ່? ໂດຍ. ຍັງລ່າສຸດນີ້ມີໃຜແດ່ ຂຶ້ນມາຫາທາງທີມງານ? ດຽວນີ້? ແມ່ນ. ຍັງບໍ່ມີໃຜ. ແຕ່ຫຶງແລ້ວແມ່ນບໍ່? ໂດຍ. ອໍ ເລື່ອງເຂົ້າເຮົາເດ້ ເຂົ້ານະ ຍັງພໍກິນຢູ່ບໍ່? ຍັງແຕ່ສີ່ສອບ. ຍັງສີ່ສອບ. ໂດຍ. ຫາກບໍ່ກຸ້ມບໍ່? ແຕ່ລະປີບໍ່ໄດ້ກຸ້ມບໍ່? ບໍ່. ອໍ ເຮັດວຽກເອົາ ກໍຊື້ເຂົ້າກະສອບ. ເຮັດວຽກເອົາຕິ. ໂດຍ. ເຮັດວຽກເອົາ. ຊຸມື້ນີ້ເຈົ້າບໍ່ໄດ້ໄປເຮັດວຽກບໍ່ນ້ອງ? ບໍ່ ພັກ. ພັກເລີຍ. ເດືອນ 6 ເຂົາເຈົ້າກໍໃຫ້ຄິດໃໝ່ອີກ. ອໍ ວຽກຫຍັງກໍຢາງບໍ່? ໂດຍ. ກຣີດຢາງເນາະ ເພາະວ່າຊ່ວງນີ້ມັນໃບມັນຫຼົ່ນເນາະ. ໂດຍ. ກຣີດບໍ່ໄດ້ບໍ່ຊ່ວງນີ້? ບໍ່. ຖ້າກຣີດນະຕາຍເລີຍເດ້. ໂດຍ. ແມ່ນບໍ່? ເອີ ຢາງຕາຍເລີຍ. ເດ້ຮະ. ເອີຍ ໂອ້ ອຸ້ມບຸນ ມີຊີ້ນມີໜັງແທ້ນີ້ຮະ. ຈັກປີແລ້ວເວີຍ? ຈັກປີແລ້ວ? ປີ 3 ເດືອນ. ປີ 3 ເດືອນ. ເອີ ອຸ້ມບຸນ ພີ່ນ້ອງເອີຍ. ມາຕັ້ງແຕ່ເພິ່ນນ້ອຍໆພຸ້ນເນາະ. ໂດຍ. ມານີ້ ໂອ້ຍ ເປັນບ່າວແລ້ວບັດນີ້. ອຸ້ມເດັກຊິເນາະ. ຢູ່ໃນກະຕ໊ອບນ້ອຍ. ອ້າວ ມາຫຍັງວະ? ເອີ ຄັກແນ່ ກຳລັງຮຽນເວົ້ານະເນາະ. ໂດຍ. ຍັງຮຽນ ຮຽນປາກຮຽນວ່າ. ແມ່ນ. ຍ່າງໄດ້ແລ້ວບໍ່? ແມ່ນ. ຍ່າງແລ້ວຊັ້ນ. ເຮີ້ຍ ອັນນີ້ພີ່ນ້ອງເອີຍ ກໍມາເບິ່ງຍາມໃດກໍຍັງງາມອ່ອງຕ່ອງຄືເກົ່າຢູ່ເນາະ ເຮືອນຊານລານແປ້ນ. ເປັນຈັ່ງໃດ ຄັກບໍ່ເຮືອນ? ຄັກເນາະ. ເອີ ງາມຄັກ. ຕົວນີ້ລະຫວາ ເຮືອນເຈົ້າ ອັນນີ້ບໍ່? ຕົວນີ້ບໍ່? ເອີ ຫຼັງນີ້ ຊິໄດ້ເຮົາມັນຄືກັນໂພດເນາະ. ໂອ້ ສີຟ້ານີ້ແມ່ນຂອງ ຊິເປັນສີນີ້ເນາະ. ເຮືອນນີ້ເນາະ ເຮືອນເຈົ້າເນາະ. ໂດຍ. ອັນນີ້ເຮືອນລູກພີ່ນ້ອງເອີຍ. ເອີ ງາມ ງາມ ງາມ. ທາງນ້ອງເຈັດເດ້ ເປັນຈັ່ງໃດ? ເອົາລູກຢູ່ເຮືອນບໍ່? ໂດຍ. ຫາຢູ່ຫາກິນ ບັດຂອງກິນທຳມະຊາດເຮົາໄດ້ຫາຢູ່ໃນຊ່ວງນີ້? ປາ. ເອົາປາບໍ່? ໂດຍ. ຢູ່ຫ້ວຍບໍ່ ຫຼືວ່າຈັ່ງໃດ? ຢູ່ນ້ຳເຊ. ນ້ຳເຊ. ໂດຍ. ໄປເຮັດແນວໃດເອົາ? ດຳເອົາ. ຫຶ? ດຳ. ໂດຍ ດຳກໍຈັບເອົາ. ຈັບມືເປົ່ານີ້? ໂດຍ. ໄປເຮັດແນວໃດເນາະ? ເອົ້າ ຈັບໄດ້ບໍ່ເນາະ? ເຮັດ ໄດ້. ເອົາໄຟສາຍເອົາຫຍັງ. ດຳຢູ່ໃນນ້ຳພຸ້ນ. ໂດຍ. ການໃນນ້ຳ. ເອີ ເອົາໃນ ເຄີຍເດີ ມັນຢູ່ໃນໃສ? ມັນຢູ່ໃນເຫືອບຫີນບໍ່? ໂດຍ. ແຖວແກ້ງ. ມຸດລົງໄປ. ໂດຍ. ເອົາເຮັດສາທິດເບິ່ງເດີ ສົມມຸດເອົາຫີນນີ້ ບໍ່ຈິດ ເອົານົມນີ້. ເອີ ສົມມຸດເອົາຫີນ ເອົາເປັນຮູບຫີນ ເອົານົມຕັ້ງໄວ້. ມັນຢູ່ຕາມໃດກໍໄດ້ນະ ຍຸບໄດ້ໝົດ. ໂອ້ ໃສ່ໂຄມບໍ່? ໃສ່ໂຄມແລ້ວກໍໃສ່ແວ່ນຕາແລ້ວກໍນ້ຳ. ໂດຍ. ມຸດລົງໄປນີ້ເຫັນຮອດປາພຸ້ນນະ. ໂດຍ. ເອີ ແບບນີ້ເຮົາກໍ ມັນບໍ່ແຫ່ບໍ່ນ້ອງ? ຢ້ານແບບວ່າມັນຊິໃຫ້ເຮົາຈັບບໍ່ລະນີ້? ໂອ້ ຮະ? ຂຸ່ນ. ບໍ່. ໂດຍ. ປາໃຫຍ່ກໍຈັບບໍ່ໄດ້ ຄັນປາຊ່ຳນີ້ຈັບໄດ້. ບໍ່ ງ່າຍໆກໍຄືມັນສູ້ນ້ຳເນາະ. ໂດຍ. ມັນສູ້ນ້ຳຢູ່ແລ້ວນະ ບໍ່ຈິດວ່ານັ້ນກໍ. ອໍ. ຊ່ວງສູ້ນ້ຳເດ້. ເກັ່ງ ເກັ່ງ ເກັ່ງຢູ່ໄດ໋ນະ ພີ່ນ້ອງເອີຍເນາະ. ເກັ່ງຢູ່. ຈັບປາມືເປົ່າ. ໂດຍ. ຈັບປາມືເປົ່າແບບບໍ່ໃຊ້ອຸປະກອນ. ຍອມ ເພິ່ນເປັນຈັ່ງນີ້ເນາະ. ໂອ້ ເອີຍ ທາງແມ່ໄດ້ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ແມ່ນະເຈັບກະເພາະ. ເຈັບກະເພາະ. ເອີ ຢ້ານເດີນຜົວເນາະ. ເຈັບຄືກັນ. ຖ້າບໍ່ມີຢາກິນເດ້. ມີເງິນຊື້ຢາ. ບໍ່ມີເງິນຊື້ຢາ. ເນາະ ຄືວ່າແຫຼະພີ່ນ້ອງເນາະ ພະຍາດໂລຄານີ້ ລິດສີດວງບໍ່ ທາງສາວພອນ? ໂດຍ. ອໍ ເປັນຈັ່ງໃດ ແບບ ຍັງມີແບບໃດແດ່ແມ່? ມັນເປັນ ບໍ່ ຂໍອະນຸຍາດນຳ ມັນເປັນແບບໃດ ເປັນນ້ຳອອກມາບໍ່ ຫຼືວ່າຈັ່ງໃດ? ລິດສີດວງ. ອັນນັ້ນເວລາຖ່າຍອອກເລືອດ. ຖ່າຍເປັນເລືອດ. ໂດຍ ອອກເລືອດ. ເວລາຖ່າຍອອກເລືອດເນາະ. ໂດຍ. ນັ່ງທີ່ນັ່ງເຈັບໄດ້ ເຈັບ ນັ່ງປົກກະຕິເນາະ. ເຈັບ. ເຈັບ. ໂອ້ ແຕ່ເວລາຖ່າຍນີ້ອອກເລືອດ. ອອກເລືອດຫຼາຍ. ແຕ່ການຮັກສານີ້ມັນຕ້ອງເຮັດແບບໃດແດ່? ກໍຕ້ອງຜ່າຕັດບໍ່ ຫຼືວ່າຕ້ອງກິນຢາແບບໃດ? ໄປແລ້ວໂຮງໝໍມື້ນັ້ນ ບ່າວຈັນພາໄປແລ້ວ. ບໍ່? ເຂົາມັດເອົາເດ້. ມັດ? ໂດຍ ໃນກົ້ນ. ບໍ່ໄດ້ອັນນັ້ນບໍ່ ບໍ່ໄດ້ຜ່າຕັດ? ຜ່າຕັດຢູ່ ຜ່າຕັດແລ້ວນັ້ນ ເຂົາເຈົ້າມັດໃນກົ້ນ. ອໍ ມັດລິດສີດວງໃຫ້ມັນແບບມັນເນົ່າ ໃຫ້ມັນຂາດຫຼຸດອອກເອງຊີ້ໄດ້ໄໝ? ເອົາແບບນັ້ນແມ່ນບໍ່? ໂດຍ. ຄືຊິເປັນລັກສະນະນັ້ນ. ອໍ ແລ້ວອາການບັດນີ້ມັນເປັນຈັ່ງໃດ? ມັນຍັງປົ່ງອອກມາອີກບໍ່? ໂດຍ ມັນປົ່ງອອກມາອີກ ແລ້ວລາວໄປອີກນຳ ຮອບທີສອງນະ ທ່ານໝໍນະກະເຮັດໃຫ້ຊື່ໆ ບໍ່ໄດ້ເສຍຄ່າເງິນ ໄປສອງເທື່ອ. ໄປສອງເທື່ອ. ໂດຍ ເຂົາເຈົ້າເຮັດໃໝ່. ແຕ່ວ່າກໍໄຄແນ່ແລ້ວບໍ່ນ້ອງ ຫຼືວ່າຍັງເຈັບຄືເກົ່າຢູ່? ຍັງເຈັບຄືເກົ່າ. ຍັງເຈັບຄືເກົ່າ. ປົ່ງເຂົ້າມາອີກຄືເກົ່າ. ໂດຍ. ເອົາເລີຍ ຍັງເນາະ ຄືເປັນແນວນີ້ເນາະ. ປົ່ງອອກອີກ. ລິດສີດວງມັນປົ່ງຍາວງອກອອກມາອີກເນາະ. ຖ້າຫາກວ່າໃນເລື່ອງຢານີ້ ເຮົາກິນນີ້ ມັນໄຄແນ່ບໍ່ ຫຼືວ່າຈັ່ງໃດ? ມັນໄຄກັນເວລາກິນຢານະ ໝົດຢານະ ມັນກໍເຈັບອີກ. ອັນນີ້ຂອງບໍ່ຕື່ມແລ້ວ. ອໍ ເວລາເຮົາກິນຢາມັນເປັນອີກເນາະ ເຮົາມາເບິດຢາແລ້ວມັນເປັນອີກນະ ພີ່ນ້ອງເອີຍ. ຢູ່ນອນດິດຢາເນາະ. ນອນດິດຢາເນາະ. ໃນເລື່ອງໂລກແບບນີ້ເນາະ ມັນຊິເຊົາຢູ່ບໍ່ເນາະ ພີ່ນ້ອງເອີຍເນາະ. ແຕ່ລະເປັນຫຼາຍປີແລ້ວເນາະ. ຫຼາຍປີແລ້ວ ຕອນທີມງານຍັງບໍ່ເຂົ້າມາ. ໂອ້ ຕອນນ້ອງຍັງນ້ອຍໆນະເປັນ. ຕອນນັ້ນໄດ໋. ໂດຍ. ໄດ້ເຮັດຫຍັງກໍແບບລຳບາກນຳກະຕົນກະໂຕໄດ້ເນາະ. ໂດຍ. ຈາກທີ່ຟັງເບິ່ງນີ້ເປັນແຕ່ເຫິງແບບນີ້. ລາວໄດ້ໄປໂຮງໝໍກໍມີທີມງານເຂົ້າມານັ້ນແຫຼະ. ແຕ່ຕອນນັ້ນລາວບໍ່ໄດ້ໄປເລີຍ ຢູ່ຊື່ໆ. ແຕ່ທີມງານຍັງບໍ່ທັນໄດ້ເຂົ້າມານະ ຄືແບບວ່າເຈັບກໍຄືເຈັບເນາະ. ໂດຍ. ບໍ່ໄດ້ ໂອ້ ຫາເງິນຊື້ເຂົ້າກິນກໍທັງຍາກຕິ. ໂດຍ. ເອີຍ ບາດນີ້ກໍຄືກັນແລ້ວບາດນີ້ເນາະ. ໂດຍ. ເຂົ້າຍັງສາມສີ່ສອບ ກິນອີກບໍ່ເຫິງກໍເບິດແລ້ວ. ຈັກຄົນກໍລວມໆ ບໍ່ໄດ້ກິນນຳກັນເບິດບໍ່ນີ້? ກິນນຳກັນເບິດບໍ່? ເຮົາກິນ ຕ່າງຫາກບໍ່? ໂດຍ. ໄກບໍ່ ສາຍນານີ້ ໄກບໍ່? ບໍ່ໄດ້ໄກປານໃດ ຢູ່ເຫິງໄປແລ້ວ. ໄປແລ້ວບໍ່? ໂດຍ. ນັ້ນແຫຼະພີ່ນ້ອງເອີຍເນາະ ຖືວ່າທາງເຮົາເອງກໍຂຶ້ນມາອີກຮອບນີ້ກໍພຸ້ນແຫຼະ ດຽວຊິໄປຊອກເບິ່ງກ່ອນວ່າຊິຕົກຢູ່ທາງໃດ ມື້ນີ້ກໍໄດ້ເນາະ. ອັນນີ້ກໍຖືວ່າເປັນນ້ຳຈິດນ້ຳໃຈຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເດີແມ່ເດີ. ໂດຍ. ຊື້ມາໃຫ້ ພໍໄດ້ປ່ຽນອາຫານເນາະ. ໂດຍ. ພໍໄດ້ປ່ຽນອາຫານ. ລາວມາຄ່ຳບໍ່ ລາວມາ? ຕອນທ່ຽງລາວກໍມາ. ຕອນທ່ຽງເນາະ. ຈັກໜ້ອຍລາວກໍມາ. ຂີ່ຈັກໄປບໍ່? ຮະ? ຂີ່ຈັກໄປ. ໂດຍ. ເອົາ ທາງແມ່ນະ ລາວຟັງເຂົ້າໃຈ ແຕ່ວ່າລາວບໍ່ຄ່ອຍເວົ້າແມ່ນບໍ່? ໂດຍ. ໂອ້. ລາວເວົ້າບໍ່ເປັນ. ເວົ້າບໍ່ເປັນ ແຕ່ວ່າຮູ້ເບິດເນາະ ເວລາເຮົາເວົ້າ. ຄຳເວົ້ານີ້ຟັງເຂົ້າໃຈເບິດເນາະ. ມັນຄັກ ມັນ ບາງຄຳບໍ່? ພີ່ນ້ອງເອີຍເນາະ ກໍເບິດເທົ່ານັ້ນແຫຼະເນາະ ກໍດີໃຈນຳເພິ່ນນັ້ນແຫຼະ ທີ່ຜູ້ຫຼັກຜູ້ໃຫຍ່ເພິ່ນຍັງຄິດເຫັນຢູ່ເນາະ. ໂດຍ. ຄອບຄົວຂອງທາງນ້ອງໆເພິ່ນ ພີ່ນ້ອງເອີຍ ເຮົາເອງກໍ ເອົາວ່າຊັ້ນ ໄດ້ຂຶ້ນມາຫາເພິ່ນແບບນີ້ກໍດີໃຈນຳຫັ້ນແຫຼະ ມີຜູ້ຫຼັກຜູ້ໃຫຍ່ເພິ່ນຍັງຄິດຮອດຄິດເຖິງ ຜູ້ທີ່ວ່າເພິ່ນເຄີຍຊົດຊ່ວຍ ເພິ່ນກໍຢາກໃຫ້ມາອັບເດດເບິ່ງວ່າຊັ້ນຫັ້ນນະ ເປັນຈັ່ງໃດ ເຊົາຄັກແລ້ວບໍ່ວ່າຊັ້ນ. ເຈັບໄປມື້ນັ້ນແມ່ນບໍ່? ເນາະ ຖືວ່າຍັງບໍ່ດີຂຶ້ນ ວ່າໄງກັນເນາະ. ເລື່ອງພະຍາດໂລຄານີ້ ຍາກທີ່ຈະຢາກໃຫ້ມັນເຊົານີ້ແຫຼະ ມັນຍາກຢູ່. ໂດຍ. ມັນເປັນນີ້ແປັບດຽວເນາະ. ໂດຍ. ມັນເປັນນີ້ແປັບດຽວ ຢາກໃຫ້ມັນເຊົານີ້ມັນຍາກເນາະ. ແມ່ເຮັດຫຍັງໃນຊຸມື້ນີ້? ຢູ່ເຮືອນບໍ່ແມ່? ໂດຍ. ຢູ່ເຮືອນ. ເອີຍເນາະ ຝັນຫຍັງເມື່ອຄືນນີ້? ຢ້ານວ່າເນາະ ບໍ່ຝັນບອກເລກບອກເບີເນາະ. ຖືກເລກກໍຊິມາໃຫ້ອີກເດ້ນີ້ເນາະ ຄັນຖືກເລກເນາະ. ເອີຍ ພີ່ນ້ອງເອີຍ ວ່ານີ້ແຫຼະ ອັນນັ້ນເປັນບ່ອນໄວ້ເຄື່ອງຂອງບໍ່ອັນນີ້? ໂດຍ. ເປັນໄວ້ເຄື່ອງຂອງ. ໂອ້ ເພິ່ນມີຜັກປູກໃນນັ້ນໃນນີ້ເດ້ ພີ່ນ້ອງເອີຍເນາະ ປູກຜັກປູກໝີ່. ໂດຍ. ດຽວຈັກໜ້ອຍຈັ່ງເລາະເບິ່ງເນາະ. ຫຼືວ່າໃນເລື່ອງການເຮັດວຽກນີ້ ຊິຮອດເດືອນ 6 ພຸ້ນບໍ່? ໂດຍ. ເຮັດ. ໂດຍ. ບັດນີ້ຈາກເດືອນ 6 ມານີ້ ເຮັດໄດ້ຈັກເດືອນບັດ? ຈະຮອດເດືອນໃດ? ເດືອນ 3 ເຈົ້າກໍປິດອີກ. ຮອດເດືອນ 3 ກໍປິດເນາະ. ໂດຍ. ມັນຕ້ອງເຮັດຊ່ວງຝົນບໍ່ ຫຼືວ່າຈັ່ງໃດ? ຊ່ວງ ແມ່ນບໍ່? ຊ່ວງເດືອນ 6 ເນາະ ຝົນເນາະ ກຣີດຢາງຊ່ວງນັ້ນເດ້. ແມ່ນ ຕ້ອງເຮັດຊ່ວງນັ້ນບໍ່? ໂດຍ. ກຣີດຢາງ ກຣີດຍາມແລ້ງນີ້ບໍ່ໄດ້ຕິ? ໂດຍ. ຍາມໃບໄມ້ຫຼົ່ນ ຕ້ອງເອົານ້ຳໄປລ້ຽງຕົ້ນເລີຍເນາະ. ແຕ່ແມ່ເຄີຍເຮັດຢູ່ບໍ່? ເຮັດ. ເຄີຍກຣີດຢູ່ບໍ່? ເຄີຍ. ແມ່ກໍ ເມື່ອຍບໍ່? ເມື່ອຍເລີຍ. ເອີຍ ແຕ່ກະເພາະກໍເຈັບ. ແມ່ເຈັບກະເພາະ. ກະເພາະກໍເຈັບເນາະ. ໂດຍ. ອົດທົນເອົາແດ່ເນາະ ສູ້ໆເດີແມ່ເດີເນາະ. ໂດຍ. ສູ້ໆ ສູ້ໆໄປ ຄືແບບນີ້ແຫຼະ. ບໍ່ໄດ້ມາເຫິງແລ້ວ. ໂດຍ. ຍັງເຈັບໆ ນອນໆ ແອດໆຢູ່ເນາະ. ໂດຍ. ຄິດວ່າຊິຊ່ວງຊິເຊົາແລ້ວ. ສ່ວນທາງນ້ອງໆເດ້ ເປັນຈັ່ງໃດໃນເລື່ອງຄອບຄົວເຮົາ? ໂດຍ. ກໍຖືວ່າໂອເຄຢູ່ເນາະ. ໂດຍ. ເຂົ້ານ້ຳບໍ່ໄດ້ກໍໜຶ້ງຕ່າງແມ່ນບໍ່? ໂດຍ. ອໍ ໜຶ້ງຕ່າງ. ມາກິນແດ່ ກິນນຳກັນ. ໂດຍ. ໄປກິນເດ້. ບາງເທື່ອກໍເຂົ້າເຮືອນພໍ່ໝົດ ກໍກິນເຮືອນນ້ອງກໍໄດ້. ອໍ ແບ່ງກັນ ມີຫຍັງກໍກິນນຳກັນເນາະ. ໂດຍ. ໂດຍ. ບັດກິນນຳກັນແດ່ ບັດບໍ່ໄດ້ກິນນຳກັນແດ່ຫັ້ນແຫຼະເນາະ. ໂດຍ. ຄົນລະເຮືອນເດ້ພີ່ນ້ອງເອີຍເນາະ. ແຕ່ວ່າກໍຫຼັກໆເລີຍກໍລູກເຕົ້າເນາະ ກິນນຳກັນ ເຮືອນຄືກັນ. ແມ່ນ ເບິ່ງແຍງພໍ່ແມ່ຢູ່ແລ້ວເນາະ. ເບິ່ງແຍງກັນໄປ. ເຮັດຈັ່ງໃດບັດນີ້ຈັ່ງຊິເຊົາ ຖ້າພໍ່ບັດນີ້? ແພງບໍ່ຢາຊຸດໜຶ່ງນີ້? ແພງລະ 500,000. ຊຸດໜຶ່ງ 500,000. ຊຸດລະ 500,000. 500,000 ກິນໄດ້ ຈັກມື້? ໄດ້ລະ 2 ອາທິດ. 2 ອາທິດ 2 ອາທິດບໍ່? ໂດຍ. ກິນຕໍ່ເນື່ອງເດ້ນີ້ເນາະ ພີ່ນ້ອງເອີຍ. ໂອ້ຍ ຄັນກິນຢາກໍເຊົາ ຄັນບໍ່ໄດ້ກິນກໍເຈັບອີກ. ຄັນບໍ່ໄດ້ກິນກໍເຈັບອີກເນາະ. ໂດຍ. ເນາະ ພຸ້ນແຫຼະຊະເດີ ດຽວມີໂອກາດອີກພີ່ນ້ອງ ມີໂອກາດດຽວຊິຂຶ້ນມາຖາມໄຖ່ອີກເດີ. ໂດຍ. ມື້ນີ້ກໍດຽວຊິໄປວຽກໄປງານກັບທາງບໍ່ແສນກ່ອນ. ໂດຍ. ມີແຕ່ວ່າດີມຸກດີໃຈນຳເດີແມ່ເດີ. ເພິ່ນມາຢ້ຽມຢາມຖາມໄຖ່ ແບ່ງປັນກັນໄປເນາະ ເຂົ້າຕົ້ມຂະໜົມລູກຫຼານ. ໂດຍ. ມາ ສະມາ ບ່າວສະດີ. ໂດຍ ໂດຍ. ປູກຜັກປູກໝີ່ໄປເນາະ. ໂດຍ. ພຸ້ນທາງນັ້ນກໍໄດ້ ອັນນີ້ເຮືອນເພິ່ນ. ລ້ຽງແບ້ຕິ ອັນນ່າ ນ້ອງເອັດ. ໂດຍ. ໂອ້ ໂອ້ ເບິ່ງ ເບິ່ງກໍເດີ. ລ້ຽງແບ້ ແບ້ບໍ່? ໂດຍ. ແບ້ສະພໍ່ບໍ່? ໂດຍ. ໂອ້ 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 ຄື ອັນນີ້ເປັນຫ້ອງຄົວບໍ່ນ້ອງນີ້? ແມ່ນບໍ່? ອໍ ເປັນຫ້ອງຄົວ. ໂອ້ ແບບນີ້ໄດ໋ພີ່ນ້ອງເອີຍ. ກົກໄມ້ໃບຫຍ້າແຖວນີ້ນີ້ ອັນນີ້ເຮົາບໍ່ຫົດນ້ຳໄດ໋ນີ້ເນາະ. ມັນຊຸ່ມເລີຍ ເບິ່ງນີ້ພີ່ນ້ອງເນາະ ດິນຊຸ່ມເດີທາງນີ້ເດີເນາະ ດິນຊຸ່ມເລີຍ ໃບຂຽວເບິດເລີຍ. ຢູ່ແຖວບ້ານນີ້ ຊອດ ມັນອັນນັ້ນເບິດແລ້ວພີ່ນ້ອງ ແຖວນີ້ ມັນໝາດເບິດແລ້ວ ມັນບໍ່ມີອັນນັ້ນເດ້. ແບ້ສອງໂຕຕິ? ຄັກແນ່ແລ້ວພີ່ນ້ອງເອີຍ. ເປັນເຮືອນຄົວເພິ່ນເນາະ. ເບິ່ງ ບໍ່ຈິດຮວນເບິ່ງກ່ອນ ເລາະເບິ່ງກ່ອນພີ່ນ້ອງເອີຍ. ບໍ່ໄດ້ມາເຫິງແລ້ວ FC ກໍຈຳຊື່ໄດ້ຢູ່ດອກເນາະ ຜູ້ເພິ່ນຕິດຕາມຮັບຊົມເນາະ. ເພິ່ນກໍປູກຜັກປູກໝີ່ໄດ້ພີ່ນ້ອງ. ນີ້ເດ້ເຮືອນລາວເນາະ. ງາມ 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 ເປັນເຮືອນງາມ. ອັນນີ້ກໍຈະເປັນສວນຜັກເພິ່ນ. ໄປພີ່ນ້ອງເອີຍ ທາງບໍ່ຈິດເອງກໍໄດ້ ມີແຕ່ວ່າຝາກພໍ່ແມ່ພີ່ນ້ອງ FC ທຸກໆທ່ານ ເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ຕິດຕາມຮັບຊົມກັບທາງບໍ່ຈິດ ກັບທາງບໍ່ແສນ ບໍ່ສາລີແດ່. ຝາກພໍ່ແມ່ພີ່ນ້ອງອຸດໜູນ ຊັບພອດໂຄສະນາແດ່ເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.